静静和李老师聊她要结婚的事情。 ຈິງຈິງລົມເລື່ອງທີ່ລາວຈະແຕ່ງງານກັບອາຈານລີ. 李老师，我下个月8号就要结婚了。 ອາຈານລີ, ວັນທີ 8 ເດືອນໜ້າ ຂ້ອຍຈະແຕ່ງງານແລ້ວ. 你是在开玩笑吧？你们不是才认识一个月？ ເຈົ້າເວົ້າຫຼິ້ນຢູ່ຕິ? ພວກເຈົ້າບໍ່ແມ່ນຫາກໍຮູ້ຈັກກັນໄດ້ເດືອນດຽວຫວາ? 虽然我们认识的时间不长，但我从来没有这么快乐过。 ແມ້ວ່າພວກເຮົາຮູ້ຈັກກັນເວລາບໍ່ດົນ, ແຕ່ທີ່ຜ່ານມາຂ້ອຍບໍ່ເຄີຍມີຄວາມສຸກແບບນີ້ມາກ່ອນ. 两个人在一起，最好能有共同的兴趣和爱好。 ຄົນສອງຄົນຢູ່ນຳກັນ, ດີທີ່ສຸດຕ້ອງມີຄວາມສົນໃຈ ແລະ ງານອະດິເລກຮ່ວມກັນ. 我们有很多共同的爱好，经常一起打球、唱歌、做菜。 ພວກເຮົາມີງານອະດິເລກຮ່ວມກັນຫຼາຍຢ່າງ, ຕີບານ, ຮ້ອງເພງ, ແຕ່ງກິນນຳກັນເລື້ອຍໆ. 看来你真的找到适合你的人了，祝你们幸福。 ເບິ່ງແລ້ວເຈົ້າຄົ້ນພົບຄົນທີ່ເໝາະສົມກັບເຈົ້າແລ້ວ, ຂໍໃຫ້ພວກເຈົ້າມີຄວາມສຸກ. 开玩笑，开玩笑，ເວົ້າຫຼິ້ນ. 从来，从来，ທີ່ຜ່ານມາ. 最好，最好，ດີທີ່ສຸດ. 共同，共同，ຮ່ວມກັນ. 适合，适合，ເໝາະສົມ. 幸福，幸福，ມີຄວາມສຸກ. 下个月，下个月，ເດືອນໜ້າ. 结婚，结婚，ແຕ່ງງານ. 一个月，一个月，ໜຶ່ງເດືອນ. 虽然，虽然，ແມ້ວ່າ. 认识，认识，ຮູ້ຈັກ. 时间不长，时间不长，ເວລາບໍ່ດົນ. 快乐，快乐，ມີຄວາມສຸກ. 兴趣，兴趣，ຄວາມສົນໃຈ. 爱好，爱好，ງານອະດິເລກ. 经常，经常，ຕະຫຼອດ ຫຼືວ່າປະຈຳ. 一起，一起，ນຳກັນ. 打球，打球，ຕີບານ. 唱歌，唱歌，ຮ້ອງເພງ. 做菜，做菜，ແຕ່ງກິນ. 真的，真的，ແທ້ ຫຼືວ່າແທ້ໆ. ມາຮອດນີ້ບົດຮຽນຂອງເຮົາກໍໄດ້ຈົບລົງແລ້ວ. ຝາກກົດໄລ, ກົດ Subscribe, ກົດກະດິ່ງແຈ້ງເຕືອນແດ່ເດີ້.